ະບາຍດີທຸກຄົນ ມື້ນີ້ມາສົ່ງພະປີໃໝ່ ປີໃໝ່ລາວ 2567 ສະຫວັນຈັນຕູ ມີແຕ່ຕຸປັດໄຈອີກ 20,000 ກີບ ສາທຸ ມີແຕ່ຄວາມສຸກຄວາມຈະເລີນ ປະສົບແຕ່ຄວາມສຸກຄວາມຈະເລີນເດີ ພໍ່ພີ່ນ້ອງເດີ. ຜູ້ໃດມີສຸກແລ້ວກໍຂໍໃຫ້ສຸກຍິ່ງໆຂຶ້ນໄປ ຜູ້ໃດລວຍກໍຂໍໃຫ້ລວຍ ຕຸກໄດ້ເບິດແລ້ວ ຕຸກບໍ່ໄດ້ເຈາະ ຂໍໃຫ້ເປັນແສນສຸກເດີ ຜູ້ໃດເຂົ້າຄວາມສຸກແລ້ວກໍຂໍໃຫ້ສຸກຍິ່ງໆຂຶ້ນໄປ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ສຸກກາຍສຸກໃຈ ຍາດໂຍມ. ອໍ ຍ່າງ ຍ່າງມາພີ້ກ່ອນ ຂໍໃຫ້ເພິ່ນໄດ້ພອນ ອະນຸໂມທະນາສາທຸການ ຜູ້ລະເລັກຜູ້ລະນ້ອຍ ຍາດໂຍມ. ທໍ່ຫຼຸດ ທໍ່ນ້ຳຫຼຸດ ຍ່າງມາພີ້ ທໍ່ນ້ຳຫຼຸດ. ໂອ້ຍ ຂໍໃຫ້ໜ້ອຍກໍໄດ້ ໃນຂະນະນີ້ ອອກຕົນຍາດໂຍມເຮົາກໍທະຍອຍ ທະຍອຍມາ ບາງຄົນກໍມາແຕ່ທາງໃນເມືອງ ວັດຫຼັກຫົກ ສົ່ງພະວັດຫຼັກຫົກ ເປັນທາງວັດເຮົາກໍອາດຈະເປັນວັດສຸດທ້າຍຂອງເພິ່ນ ເພິ່ນກໍຊິກັບບ້ານກັບຊ່ອງ ບາງຜູ້ບາງຄົນ ບາງຜູ້ບາງຄົນກໍເປັນວັດທຳອິດ ເພື່ອຊິເຂົ້າໄປໃນເມືອງ ຍາດໂຍມ ການເດີນທາງກໍຂໍໃຫ້ເດີນທາງຕະຫຼອດປອດໄພເດີ. ອາດຕະມາຊິຂໍອວຍພອນໃຫ້ປະສົບໄຊທຸກປະການເດີ ຍາດໂຍມ ສິ່ງໃດບໍ່ດີໃຫ້ ໂອ້ໂຫ ສິ່ງບໍ່ດີໃຫ້ຫຼັ່ງເຂົ້າ ຄວາມທຸກເຈົ້າຢ່າສູ່ມີ ໄປ ໄປ ໄປນີ້ ຕອນນີ້ມາວັດທີສອງນະ ສົ່ງພະເກົ້າວັດ ກໍໄດ້ວັດທີສອງ ໄປຍ່າງລູກ ໄປ ໄປ ສົ່ງ ສົ່ງ ຈັບນຳແມ່ນີ້ມາ ມາ ຈັບນຳແມ່ມາ ຈັບມືກັນ ຈັບມືກັນ ຍ່າງໄວໂພດ ສູງ ສູງ ສູງ. ຖ່າຍເອົາຈ້ະ ອັນນີ້ກໍມີແມ່ອອກພວງຄຳ ວິໄລ ບ້ານອຸດົມວິໄລເນາະ ເພິ່ນກໍໄດ້ມາຮ່ວມອະນຸໂມທະນາສາທຸເດີ ແມ່ເດີ ໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ ຫາຍທຸກຫາຍແຕ່ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສາທຸ. ເອົາ ໃຫ້ທຸກແຮງໃຫ້ເພິ່ນເດີ. ຕອນນີ້ກໍເຈົ້າພະ ເອົາເປັນເລັກນ້ອຍ ກໍກຳລັງມາທີ່ ເປັນໜ້ອຍເພິ່ນເຂົ້າມາເນາະ ມີມາງານລາຍການ. ຖ່າຍເອົາເຈນນີ້ໄດ້ໄໝ? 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 ມານັ່ງກະທຳບຸນຮ່ວມອະນຸໂມທະນານຳພໍ່ແມ່ຄູບາອາຈານ ສາທຸເດີ ເຫັນແຕ່ເບິ່ງນີ້ ເຫັນໜ້າ ເຈົ້າພວກເຂົາໃຫ້ຢູ່ຍືນ ຂໍໃຫ້ລູກລາບລື່ນ ໃຫ້ລູກຢ່າມາຂັດແນວ ພໍດີໃຫ້ລົມພັດນອກໄປຕາມນ້ຳ ອັນໃດງາມໃຫ້ຍັບເຂົ້າ ກາຍາໃຫ້ເຈົ້າຊື່ນ ຍາມນອນຕື່ນໃຈໃຫ້ຖືກຄວາມເມື່ອຍ ຄວາມຮ້ອນໃຫ້ຜ່ອນຄາຍ ສັບພະເຄາະສິ່ງຮ້າຍໃຫ້ຍັບອອກຕັ້ງແສນວາ ສັບພະໂລຄາໄອໃຫ້ໂສກເຊົາຫາຍຮ້ອນ ສັບພະໂລຄາໄຂ້ໃຫ້ໜີໄປຕັ້ງແສນຊອກ ໃຫ້ຍັບອອກແຕ່ມື້ນີ້ສົມເຈົ້າປາດຖະໜາ. ຂໍໃຫ້ອິນຢູ່ຟ້າລິນຳດູແລ ຕາວັນບຸນສົມພັນໃຫ້ແກ່ຂ້າພະເຈົ້າເທວາ ຕັ້ງແຕ່ເກົ້າມາກາຍຂອງເຈົ້າ ການເຈົ້າໃຫ້ຢູ່ເຢັນເນາະ ສາທຸ. ຮ້ອນ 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 ຮ້ອນ. ກໍໄດ້ວັດທີສອງທຸກຄົນ. ສົງພະເກົ້າວັດ. ວັດທີສາມເນາະທຸກຄົນເນາະ ບັດນີ້ເນາະ. ຄົນ ເຮັດແບບນີ້ຄັກເນາະ. ສີດເອົາ. ຕັກໃໝ່ດູ ຕັກໃໝ່ດູ. ຈະເລີນພອນ ຈະໄດ້ເຫັນໃກ້ອົງປະທານທາງວັດເຮົາ ພະພຸດທະຮູບອົງໃຫຍ່ເນາະ ໄດ້ຫົດໄດ້ສົງ ແລ້ວກໍມີພະເຈົ້າອົງດຳ ເປັນພະສັກສິດ ທາງທີ່ວັດທີ່ເມືອງ ໃນບ້ານເນາະ ເພິ່ນກໍໄດ້ໂມທະນາໃນຈຳນວນປັດໄຈ 30 ພັນກີບ ສາທຸ ໃນບຸນໃນກຸສົນຫຼາຍໆ ແຕ່ວ່າຂະນະນີ້ກໍໂອກາດກໍຄືຄວາມມ່ວນ ສາທຸບຸນນຳແມ່ລຳເງິນ ບ້ານນາແກ ເຂົ້າຫັນສາມີເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມຄຳ. ປາລາຈະເທວະຕາ ທັງທວຍເທບ ແລະ ໂລກະບານ ຍະໂສ ມິດຕາ ມະນຸດສາຈະ ຍົມະລາດ ແລະ ມະນຸດ ຍົມະລາດ ມະນຸດ ແລະ ມິດ ມັດຈະຕາເວ ຕິປັນຍາອັນປະເສີດ ສັນເລໂຂ ວິລິຍັງ ຫິນາ ພ້ອມທັງຄວາມພຽນເລີດ ເປັນເຄື່ອງຂູດກິເລດຫາຍ ມາລາ ລະພັນຕຸ ໂນກາສັງ ໂອກາດຈະເພິ່ງມີແກ່ໝູ່ມານສິ້ນທັງຫຼາຍ ກັບຕົນຈາ ວິລິເຍສຸ ເມ ເປັນຊ່ອງປະທຸດສະຮ້າຍ ທຳລາຍລ້າງຄວາມພຽນຈົງ ພຸດທາທິປະວະໂລນະໂຖ ພຸດທາທິປະວະໂລ ສຸມາ ຂໍໝູ່ມານຢ່າໄດ້ຊອບ ທັດສະ ປຸນຍານຸພາເວນະ ດ້ວຍເດດບຸນທັງສິບປ້ອງ ມາໂລກັດສັງ ລະພັນຕຸ ມາ ຂໍຢ່າເປີດໂອກາດແກ່ມານເທີນ ສາທຸ. ແລະ ຕິດຕາມ ແລະ ຕິດຕາມມາດ້ວຍຄອບຄົວແມ່ອອກແຂກ ວັດດອນແກ້ວ ຮ່ວມອະນຸໂມທະນາ ຈຳນວນປັດໄຈຢູ່ 50 ພັນກີບເນາະ ສາທຸ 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 ອະນຸໂມທະນາ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ ສາທຸ ສາທຸ. ຂອງເກົ່າບໍ່ຫຼົງລືມ ວ່າເນາະ ຈັ່ງໃດກໍຮຽນເຊີນຈະເລີນພອນເນາະ ເຊີນຍາດໂຍມໝົດສູ່ຜູ້ສູ່ຄົນເນາະ ໄດ້ຍິນສຽງວ່າເອົາໂດໂປະຂ່າວເນາະ ນີ້ກໍເວົ້າຈົນເຈັບຄໍແລ້ວນີ້ເນາະ ຮຽນເຊີນເນາະ ຜູ້ໃດຢາກມາຝາກຊື່ຝາກສຽງ ຝາກອຽງນຳໄວ້ໃນ ນີ້ເຮັດອັນນີ້ ວັດທີສີ່ແລ້ວ ສ ສົງວັດທີສີ່ແລ້ວ ວັດຈອມແກ້ວ. ຕອນນີ້ກໍມາຮອດວັດທີຫ້ານະທຸກຄົນ ວັດໃຫຍ່ ວັດໃຫຍ່ໄຊຍະພູມ ວັດໃຫຍ່ກວ່າໝູ່ໃນແຂວງສະຫວັນນະເຂດ. ມີແຕ່ເສຍເລີຍ. ໃຜ? ຂໍອະນຸໂມທະນາບຸນນຳແມ່ຍ່າມະນີວັນ ທີ່ຂໍອະນຸໂມທະນາສ່ວນຄ່ານ້ຳຄ່າໄຟ ເປັນປັດໄຈ 100,000 ກີບ ທຸກຜູ້ທຸກຄົນເນາະ. ການສັ່ງສົມບຸນເພິ່ນຍັງວ່າເປັນການເຮັດໄປເທື່ອເລັກເທື່ອນ້ອຍ ສະສົມໄປເລື້ອຍໆ. ສຸໂຂ ປຸນຍະສະ ອຸດຈະໂຍ ການສັ່ງສົມບຸນຍ່ອມນຳຄວາມສຸກມາໃຫ້ ການສັ່ງສົມບຸນຍ່ອມນຳຄວາມສຳເລັດມາໃຫ້. ຂໍອະນຸໂມທະນາບຸນນຳແມ່ອອກນາງນ້ອຍເນາະ ສີລຳເງິນ ຮ່ວມບຸນໂມທະນາ ເປັນປັດໄຈອີກ 10,000 ກີບ ນີ້ມາຈາກບ້ານນາແກເນາະ ສາທຸ. ຕໍ່ມາກໍຂໍອະນຸໂມທະນາບຸນນຳພໍ່ອອກສົມພູນີ້ ຮ່ວມບຸນໂມທະນາເປັນປັດໄຈອີກ 10,000 ກີບ ສາທຸ. ກ້ອງເດ້ ໂທລະສັບເດ້. ຈາກທຸກໂສກໂລກໄພ ໄຂ້ເຈັບນານາປະການ ໃຫ້ຈະເລີນໃນຊີວິດ ໃນໜ້າທີ່ການງານ ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທານະສານ ເບິດທຸກທ່ານທຸກຄົນດ້ວຍເທີດ ນີ້ ສາທຸ. ຕໍ່ມາກໍຂໍອະນຸໂມທະນາບຸນນຳ ພໍ່ ບັດນີ້ໄປ ແມ່ອອກບຸນມີ ມາຈາກບ້ານໄຊຍະ ຕໍ່ມາກໍຂໍອະນຸໂມທະນາບຸນນຳຄອບຄົວພໍ່ອອກຄຳໄຊ ຮ່ວມບຸນໂມທະນາ ຖວາຍຄ່ານ້ຳຄ່າໄຟ ເປັນປັດໄຈ 20,000 ກີບ ນີ້ ສາທຸ. ຢູ່ດີມີແຮງ ບຸນຄ້ຳນຳສູ່ເນາະ ໃຫ້ສຸກທາງກາຍ ໃຫ້ສະບາຍທາງໃຈ ຄວບຄຸມສົມເດັດ ແມ່ຍ່າບົວໄຄ ໄດ້ຮ່ວມບຸນໂມທະນາ ເປັນປັດໄຈອີກ 10,000 ກີບ ນີ້ ສາທຸ. ບຸນຄ້ຳນຳສູ່ເດີ ແມ່ຍ່າເດີ ມີອາຍຸ ວັນນະ ສຸຂະ ພະລະ ເປັນຮົ່ມໂພຮົ່ມໄຊໃຫ້ແກ່ລູກຫຼານ ຢາກແຕ່ນ້ຳ ໃຫ້ມີອາຍຸໝັ້ນຂວັນຍືນເດີ ສາທຸ. ເຮົາອະ ທັງແຕ່ໂອ້ ທັງນ້ຳຫົວເສືອສອງ ໄຊຍະພູມເຮົາ ກ່ອນຊິໄປແວະຊົມ ຫຼືວ່າແວະກາບ ວັດສະນັນທາ ວັດທີເຈັດ ເດ້ ເດ້ ເດ້. ອຳນາດແຫ່ງຄຸນພະສີລັດຕະນະໄຕ ຄຸນພຸດທະ ຄຸນພະທຳພະສົງ ປົກປ້ອງຄຸ້ມຄອງ ອັນຈະມີແມ່ມີ ບ້ານດົງລຳດວນ ມີປັດໄຈຢູ່ 50,000 ກີບ ໂມທະນາດິນຂໍ ມຸງຂໍພະພຸດທະຮູບເດີ ມີປັດໄຈຢູ່ 50,000 ກີບ ສາທຸ ແມ່ມີ ຂໍໃຫ້ເຈົ້າມີສ່ວນຮ່ວມໃນການກໍ່ສ້າງ ຂອງການກຸສົນໃນຄັ້ງນີ້ ບຸນຄ້ຳນຳສູ່ ການປຸງຮຸ່ງເຮືອງ ປາດຖະໜາສິ່ງໃດ ຂໍໃຫ້ໄດ້ສົມ. ຖືວ່າເປັນບຸນເປັນກຸສົນ ການປຸງຮຸ່ງເຮືອງເດີ ໃຫ້ມີອານິສົງຜົນບຸນໄປກຸ້ມໄປກວມເດີ ໃຫ້ມີສ່ວນຮ່ວມໃນການກໍ່ສ້າງຂອງພະພຸດທະຮູບໃນຄັ້ງນີ້. ສຸກແດດເນາະ ຫຼານເນາະ ເອົາ ລູກໆຫຼານໆ ຍາດຕິທຳຂອງພວກເຮົາເດີ ທ້າວນ້ອຍວິໄລ ມີປັດໄຈຢູ່ 20,000 ກີບ ສາທຸ ຂໍໃຫ້ໄດ້ມີສ່ວນຮ່ວມໃນການທຳບຸນທຳທານ ໃນການກໍ່ສ້າງຂອງການກຸສົນໃນຄັ້ງນີ້ເນາະ ອອກຕົນຍາດໂຍມຂອງພວກເຮົາກໍໃຫ້ມີສ່ວນຮ່ວມ ມີບຸນມີກຸສົນ ບຸນຄ້ຳນຳສູ່ການປຸງຮຸ່ງເຮືອງເດີ ຄອບຄົວພໍ່ສີໝອກ ບ້ານລາດສະວົງໄຊ ເພິ່ນກໍໂມທະນາດິນຂໍມຸງຫໍພະພຸດທະຮູບ ມີປັດໄຈຢູ່ 50,000 ກີບ ເອົາ ຈັ່ງໃດກໍຢ່າໃຫ້ມີສ່ວນຮ່ວມໃນການກໍ່ສ້າງ ຂໍໄປທຸລະກ່ອນ. ຮັລໂຫຼ ໄປບໍ່ ບຸນໄປບໍ່? ມີຫຍັງຫຼາຍແດ່ແຖວນີ້ນະ? ບໍ່ມີຫຍັງ ມາຫຼິ້ນນ້ຳຊື່ໆ ຍ່າງມາຫຼິ້ນນ້ຳຊື່ໆ. ເງິນກໍຍັງສູງ ໄປເຂົ້າຫ້ອງນ້ຳ ເຈັບທ້ອງ. ຫ້ອງນ້ຳຢູ່ໃສ? ພຸ້ນແຫຼະພຸ້ນ ໄປເດີ ເອົາ ໄປໂລດ ໄປໂລດ ໄປໂລດ. ເດ້ ຊິຖ່າຍ ເບິ່ງນີ້ຜູ້ບ່າວນີ້ ຕຸກກີ້ ນີ້ຜູ້ບ່າວນີ້ ລູກຊາຍບໍ່ນີ້? ແມ່ນ ສະບາຍດີກ່ອນລູກ ສະບາຍດີກ່ອນ. ລູກຊາຍ ເດ້ ສາວນີ້ ຜູ້ສາວນີ້ ຖ່າຍຜູ້ສາວ ປ້າ ມາຖ່າຍຮູບ ອ່ະ ເຕັ້ນໃຫ້ຜູ້ບ່າວເບິ່ງດູ. ເພິ່ນມັກໃຫ້ໄດ້ຄັນຜູ້ສາວນະ. ອ່ະ ຖ່າຍເອົາແຕ່ຜູ້ສາວບໍ່ນີ້ ປ້າ ເບິ່ງ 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 ແມ່ຖ່າຍຮູບ ເພິ່ນຮອດ 2 ປີແລ້ວບໍ່? ເບິ່ງແມ່ຖ່າຍຮູບໃຫ້ກັບຜູ້ສາວນີ້ໄວ້ໆ ຖ່າຍຮູບໄວ້ ຖ່າຍຮູບ ຖ່າຍໝູ່ ສອງ ສາມ ໜຶ່ງ ສອງ ສາມ ແມ່ເຈນນີ້ ຖ່າຍເດ້ ສາມຄົນເຮົານີ້ ຢາກຖ່າຍກັບຜູ້ສາວ ສາວກໍເຊັກຊີເທົ່າໃດ 4,000 ຖ່າຍກໍວ່າໄດ້ໄໝຄົນວ່າ ເອົານີ້ນະ ຖ່າຍເອົາແບບ ເອົາໄປ ມາ ຕຸ້ຍມາ ຖ່າຍຮູບ ໂອ້ ໄວໆ ເພິ່ນບໍ່ມີຄົນນີ້ ໄວໆໆ ອ່າ ຖ່າຍເອົາມືກ້ອງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ກະນາງບາດບໍ່ນີ້ ວັດສຸນັນທາ ນາງຊົງພະເນດ ທິນະລາດ ທິອາລາດເນາະ ບ້ານນາເລົາ ມີປັດໄຈ ສິ່ງສັກສິດບັນດີ ເອົາສາທຸ ເປັນບຸນເປັນກຸສົນເດີແມ່ອອກເດີ ໃຫ້ບຸນຄ້ຳບຸນຊູຢູ່ ຍິ່ງໆ ສິ່ງໃດປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງຄຳໝັກຄຳປາດຖະໜາ ປາດຖະໜາເອົາເງິນກໍໃຫ້ໄດ້ມື້ລະຄຳ ປາດຖະໜາເອົາຄຳກໍໃຫ້ໄດ້ມື້ລະກອງ ຄິດສິ່ງໃດປາດຖະໜາສິ່ງໃດທີ່ເປັນຄວາມຄິດຄວາມປາດຖະໜານັ້ນ ຈົ່ງສຳເລັດສຳເລັດດ້ວຍເທີນ. ໄປ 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 ມາວັດສຸດທ້າຍ ວັດທີເກົ້າເນາະ ວັດບ້ານທາດ ວັດພະທາດແຫ່ງຮັ່ງ. ໄດ້ແລ້ວ ຂໍໃຫ້ເຈົ້າພາບເຈົ້າສັດທາທັງໝົດທີ່ໄດ້ມາບໍລິຈາກທານເນາະ ໃນເວລານີ້ ຈັບໜຶ່ງ ຂໍໃຫ້ຢູ່ດີມີແຮງ ໄປແມ່ລູກ ໄປ ໄປ ເດີເນາະ ຄັນວ່າທຳການສ້າງສິ່ງເຄື່ອງຂາຍຂອງໃຫ້ເປັນເງິນເປັນທອງຫຼັ່ງມາເລື້ອຍໆ ຄັນທຳລາຊະການພີ່ນ້ອງໃຫ້ເປັນໃຫຍ່ເປັນໂຕກວ່າຄົນ ຄົນຮົດສົງພະ. ບັນຍາກາດ ອໍ ການຮົດສົງປີໃໝ່. ກໍຂໍຈົບຄລິບພຽງເທົ່ານີ້ນະທຸກຄົນເນາະ ຝາກທຸກຄົນກົດໄລກົດຕິດຕາມເພື່ອເປັນກຳລັງໃຈໃຫ້ຊ່ອງບາເຕ້ເດີ. ສະບາຍດີປີໃໝ່ 2567. ຂໍຂອບອົກຂອບໃຈເດີເນາະ. ຕໍ່ມາອີກກໍໄດ້ມີຄອບຄົວ ພໍ່ອອກບຸເນາະ ອັນນີ້ກໍພ້ອມດ້ວຍແມ່ອອກດຳເນາະ ບ້ານໂພນສະຫວ່າງ ບ້ານໂພນສະຫວ່າງໃຕ້ເນາະ ມັນກໍໄດ້ມາບໍລິຈາກເປັນປັດໄຈຢູ່ 100,000 ກີບເນາະ. ຂໍຂອບອົກຂອບໃຈ ຂອບບຸນຂອບຄຸນເດີ ນຳເຈົ້າພາບເຈົ້າສັດທາເນາະ ທີ່ໄດ້ມາບໍລິຈາກຝາກຝັງໄວ້ເນາະ ຂໍໃຫ້ເປັນແກ່ນເປັນສານ ເປັນຂອງທ່ານແກ້ວທ່ານທິບ ເດີ ບໍ່ເກີນຫ້າເກີນຂາດເກີນຫວັງເດີ. ສັບປະກາລັງ ນຳເປັນໄພກາໂອໂອ ຈັບມາ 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 ຈັບມາຖ່າຍນຳກັນ ຈັບມາຖ່າຍນຳກັນ ຖ່າຍນຳກັນ ມາ ເຈົ້າກໍປິ່ນມາ ເຈົ້າປິ່ນມາ ຖ່າຍໄດ້ ຖ່າຍນຳກັນ ນີ້ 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 ປີນີ້ ນີ້ ນີ້ ລູກຫຼານມາ ຖ່າຍນຳກັນ ຖ່າຍນຳກັນ ແມ່ ດຽວມື້ກີ້ນີ້ ໃສ່ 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 ມັນຖືກເດ້ ມັນມີຮູບໃຫ້ເດ້ ມັນໄດ້ ໂອ້ໂຫ ຮູບດຽວ ໃຫ້ເຮົາເລືອກນີ້ ຄົນຫຼາຍຄົນ ນີ້ໆ ບອກຂ້ອຍ ສອງນິ້ວບອກໄວ້. ເອົາມາຊິ. ເດີ ເດີ. ໜຶ່ງ ສອງ. ໜຶ່ງ ສອງ ສາມ. ໜຶ່ງ ສອງ ສາມ. ໜຶ່ງ ສອງ. ໄປບາດນີ້ ບາຍບາຍ. ເອົາ ມາອີກແລ້ວ ແກ້ວແກ່ນສັດທາບຸນເນາະ ເພິ່ນກໍມາທັນຍາມຄ່ຳ ຂໍໃຫ້ບຸນລ້ຳຢ້ຽມຄຽງຂ້າງດັ່ງເງົາເດ້ເນາະ. ໄດ້ມີຄອບຄົວແມ່ອອກໝໍເນາະ ໃນບ້ານນາໄຮເນາະ ຫາດຊາຍຟອງ ນະຄອນຫຼວງວຽງຈັນເນາະ ມາຮອດຈອດເຖິງກໍບໍລິຈາກເປັນປັດໄຈຢູ່ 20,000 ກີບເນາະ. ຂໍຂອບອົກຂອບໃຈ ຂອບຄຸນຂອບຄຸນເດີ ທາງເຈົ້າພາບເຈົ້າສັດທາເນາະ. ມາອີກກໍໄດ້ມີທ້າວເກດສະໜາ ບ້ານສົງໄຊເນາະ ອັນນີ້ກໍ 20,000 ກີບ ຄອບຄົວແມ່ແດງ ເພັດໄຊຍະບຸດ ກໍບ້ານນາແກ ມີປັດໄຈຢູ່ 30,000 ກີບ ສາ ທັນວາເນາະ ບ້ານດົງ 20,000 ກີບ ຄອບຄົວນາງສີພະຈັນ ເຈດຕະວົງເນາະ ກະຄະນະກຳມະການກໍໄດ້ຮັບໄປເດີ ເດີ. ໃຫ້ກ່ອນ ມາໃຫ້ກ່ອນ ມາ. ເຈົ້າຖ່າຍຂ້ອຍ ຂ້ອຍຖ່າຍເຈົ້າ. ໄປມາ ໄປເມືອ ເມືອ. ເດ້ງນະ. ຖ່າຍເອົາ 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 ເລື່ອງກ້ອງໃສ່ເລີຍ. ປິດ. ໂອ້ຍ ຖ່າຍໄປ ໄປທາງ ຖ່າຍໄປທາງພຸ້ນ ເອີ ຖ່າຍ ຕຳ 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 ດາກ ດາກ ຕຳດາກຊຸດເລີຍ. ມອດ ມອດ ໄປ